ບາດ ພີ່ນ້ອງເອີຍ. ມັນຄ່ອຍບວດຄືບໍ່ ສາມີ? ຄືບໍ່? ບໍ່. ໂອ້ຍ ຊິໄປຍ່າງແຄມທາງ ນີ້ບໍ່ຂະຫຍັນນີ້ແຫຼະ. ຊິມາແຕ່ໃສ? ເພິ່ນຂະຫຍັນຫາຢູ່ຫາກິນໃຫ້ແດ່ເນາະ. ຂະຫຍັນ ປະຢັດ ອົດທົນ ມັນຕ້ອງມີຄົບອົງປະກອບສາມຢ່າງນີ້ລະ. ຂະຫຍັນແລ້ວບໍ່ປະຢັດ ມັນກໍຊິເຫຼືອຫຍັງ? ຫາເຊົ້າກິນຄ່ຳເບິດຕິ. ຫາເຊົ້າກິນຄ່ຳ. ຜູ້ໃດຫາເຊົ້າກິນຄ່ຳກໍຍັງດີ. ຫາດຽວນີ້ກິນດຽວນີ້. ເຮົາບັດຫາປຸບກິນປັບເລີຍ. ກິນຄ່ຳມັນບໍ່ ໂອ້ຍ ບິນທະບາດ ພີ່ນ້ອງເອີຍ. ມັນຄ່ອຍບວດຄືບໍ່ ສາມີ? ຄືບໍ່? ບໍ່. ໂອ້ຍ ຊິໄປຍ່າງແຄມທາງໄດ໋. ອ່ະ ພີ່ນ້ອງເອີຍເນາະ ຈັ່ງໃດກະຂໍກາບທັກທາຍສະບາຍດີເດີ ພີ່ນ້ອງເດີເນາະ FC ກັນເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ພີ່ນ້ອງເອີຍ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕາບ້ານເຮົາຄືເກົ່າເນາະ ພີ່ນ້ອງ. ຕອນນີ້ກໍມາຮອດມາເຖິງເນາະ ບ້ານດົງໝາກຢາງ ບ້ານສາວຈອຍ ສາວແຕວເພິ່ນເລີຍເດີ ພີ່ນ້ອງ. ມາສົ່ງທາງຫຼວງພໍ່ເນາະ ເພິ່ນມາວັດບ້ານດົງໝາກຢາງ ພີ່ນ້ອງເນາະ ມາພັກມາອາໄສຢູ່ນີ້ແຫຼະ ພີ່ນ້ອງເອີຍ. ບ່າວຕາກໍບໍ່ຮູ້ວ່າຈັກມື້ບຸເພິ່ນຊິກັບ ພີ່ນ້ອງເນາະ. ດຽວຈັ່ງໂອ້ຈັ່ງລົມ ຖາມທາງພະອາຈານເພິ່ນເບິ່ງ ພີ່ນ້ອງເອີຍ. ບໍ່ແມ່ນພະອາຈານເດັ່ນດວງໃດ໋ ພີ່ນ້ອງເນາະ. ທາງພະອາຈານເພິ່ນກໍ ໂອ້ຍ ບໍ່ໄດ້ມາແຕ່ດົນລະ ຄິດຮອດຄິດເຖິງເລີຍເດ້ນີ້. ເບິ່ງຕັ້ງແຕ່ຂຶ້ນໄປເຊໂປນຮອບທີ່ແລ້ວ ພີ່ນ້ອງເນາະ ທາງພະອາຈານເພິ່ນມາ ເພິ່ນບໍ່ໄດ້ມາແຕ່ດົນແລ້ວເນາະ. ໄປຊະ ດຽວໄປສົ່ງ ຈັ່ງເພິ່ນເອີ້ນຍ່າມບໍ່ ຍ່າມບໍ່ ແລ້ວກໍບາດ. ປູກກະໂລຍຈັ່ງຊີ້ມັນເປັນຕາຢູ່ຢູ່ ເຢັນ ແລ້ວກໍປວກມັນກໍບໍ່ຄ່ອຍນັ້ນ. ສາມີຢູ່ນີ້ ນີ້ ເຈົ້າຢືນຈັບ ຈັບໄວ້ເດີ ຢ່າມັນງັບ. ມັນເປັນ ຕັ້ງ ຕັ້ງ ລາວໄປງານວ່າ. ໂອ້ ໂອ້ ລາວກ້ອຍໂຄກ. ໃຜກ່ອນຄັບ? ພໍ່ໃຫຍ່ນີ້ເດ້. ແຕ່ວ່າ ລາວໄປງານ ໄປງານສົບບໍ່? ໂອ້ ຄັບ ຈຳພໍຈັ່ງເຫັນເພິ່ນໄປກິນທານ ຫິ້ວເຂົ້າ ໄປກິນທານຢູ່ທາງບ້ານເຮົາ. ເຂົາປົງມື້ນີ້ບໍ່? ອໍ ອໍ ມື້ແລງລາວກໍມາວ່າ. ມື້ແລງກໍມາ. ມື້ແລງກໍມາ. ເອີຍ ອັນທີ່ວ່າ ມື້ແລງນອນນີ້ບັດນີ້ເນາະຄັບ. ກໍຊິນອນນີ້. ມີແຕ່ວ່າ ຄຸຍມາເວົ້າຫຼິ້ນກັບລາວ. ຄັບ ມີຫຍັງກໍຈັ່ງຕິດຕໍ່ຫາຜົມເດີຄັບ. ຜົມກໍຊິໄດ້ພຸ້ນແຫຼະ ບັດນີ້ອອກໄປວຽກພຸ້ນແຫຼະຄັບ. ຂອບໃຈຫຼາຍໆ. ໂດຍ ໂດຍ. ວັນນີ້ກໍຊິ ກັບມື້ໃດເນາະຄັບ? ມື້ແລງ ມື້ແລງຈັ່ງໃດເດີ ຊິພາຫຼວງພີ່ລາວຍ່າງຫາທ່ຽວຫຼິ້ນບ້ານຜູ້ໃຫຍ່ບ້ານ. ຄັບ ຄັບ ໄປບອກເພິ່ນ. ໄປບອກເພິ່ນ. ບໍ່ຍາກດອກ. ຄັບ ຄັບ ແລ້ວພະອາຈານຊິກັບມື້ໃດເນາະຄັບ? ຜົມຊິໄດ້ ກັບ ດຽວຄັນຊິກັບ ດຽວກໍຊິໂທບອກ. ຄັນເຈົ້າວ່າງ ວ່າງກະດີ ບໍ່ວ່າງກະແລ້ວໄປ. ຄັບ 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 ໂດຍ ໂດຍ. ແລ້ວລົດນຳເສັ້ນທາງນີ້ມັນມີແລ່ນບໍ່? ມີ ມີ ມີຄັບ. ລົດສາຍທາງມີ. ກະມີແຕ່ ມັນໄປຮອດສະຫວັນພຸ້ນບໍ່? ແມ່ນ ຮອດ ຮອດ ຮອດຄັບ. ແລ້ວເຮົາຊິໄປຫຍັງສະຫວັນວະ? ໄປ ມັນກໍຕ້ອງໄປສະຫວັນແຫຼະເນາະ. ແມ່ນຄັບ ອັນ ໄປສະຫວັນແລ້ວກໍຂີ່ລົດຈາກສະຫວັນອອກໄປດ່ານ. ບໍ່ ກໍມີແຕ່ບອກທາງລົດສາຍທາງພຸ້ນນັ້ນ ລົງໄປສົ່ງຢູ່ດ່ານແດ່. ບໍ່ ເຂົາໄປບໍ່? ໄປ ໄປຄັບ. ໄກເຕີບເດີ ຈາກສະຫວັນໄປນັ້ນນະ. ມັນເປັນທາງຜ່ານທາງລົງເພິ່ນຢູ່ຄັບ ເພາະວ່າກໍເຄີຍເຫັນຜູ້ຄົນເຄີຍທ່ຽວລົງໄປໄທໄປຫຍັງ ກໍຂີ່ລົດໂດຍສານນີ້ນະຄັບ. ລົດໂດຍສານແລ້ວກໍໄປສົ່ງຢູ່ຂົວ. ແມ່ນ. ເຂົາໄປສົ່ງຢູ່ໝ່ອງຂົວຫັ້ນບໍ່? ໝ່ອງຂົວໂລດ. ອໍ ມັນກະ ລາຄາດຽວກັນນະຄັບ ມັນກໍບໍ່ຫຼຸດບໍ່ເກີນຫຼາຍນະ. ໃຫ້ໄປສົ່ງຢູ່ຂົວຂ້າມໄປເລື່ອງຂອງ ເຂົາໄປສົ່ງໂລດ. ຄັບ ແຕ່ວ່າມີແຕ່ວ່າ ໂອ້ ໄປສົ່ງຢູ່ໜ້າດ່ານແດ່ເດີ ນີ້ນະຄັບ. ເພິ່ນກໍຈວດລົງໄປເລີຍ ຄັບ. ຍາກເນາະ ຄັນນະ ຖ້າເບິ່ງ ຖ້າຈະເບິ່ງແຫຼະ ເບິ່ງສະພາບກ່ອນນະຄັບ. ງວດນີ້ບາງທີມັນຍາກໆ ຄັນເວົ້າໜ້າດ່ານ ມັນມີສອງດ່ານ ດ່ານໜຶ່ງແບບຂີ່ເຮືອ ຕ້ອງເວົ້າວ່າໄປສົ່ງຢູ່ຂົວຂ້າມແມ່ນ້ຳຂອງ ມັນສະບາຍຢູ່ເດີ. ມັນມີ ບໍ່ແມ່ນວ່າເວົ້າແລ້ວ ມັນມີໝວດຊໍກັບໝວດບໍ່ຊໍ ຍາກເດ້. ເຫັນວ່າ ອ້າວ ເຈົ້າບອກຂ້ອຍໄປສົ່ງດ່ານມາເນາະ. ດ່ານໜຶ່ງມັນຢູ່ ມັນດ່ານເຮືອ ມັນມີສອງດ່ານ ດ່ານນະຄອນພະນົມພຸ້ນລະ ດ່ານເຮືອ. ແມ່ນຢູ່ດອກ ຂ້ອຍເຫັນຫຼາຍອົງເລີຍຖືກຢູ່ ຈົນປາກບໍ່ອອກ. ເວົ້າກັບຄົນຂັບຢູ່ໃດ ມັນໄປສົ່ງ ບໍ່ແມ່ນວ່າ ໂດຍ ໂດຍ ດ່ານມັນຂົວຂ້າມ ຄັນວ່າໄປສົ່ງຢູ່ບ່ອນຂົວຂ້າມນ້ຳຂອງເດີ ດ່ານຂົວຂ້າມນ້ຳຂອງ ໄດ້ເນາະ. ເຂົ້າໃຈ. ໂດຍ ໂດຍ ກັບເດີ ສະເດີຄັບ. ໂດຍ ຕະຫຼອດປອດໄພ. ຄັບ ຄັບ ເດີນທາງດູຊ້າຍດູຂວາ. ຄັບ ໄມ່ມີໃຜມາຢຽບເລີຍ ສິ່ງເລີຍວ່າຊັ້ນ. ໄປ ຂອບໃຈຫຼາຍເດີ. ຄັບ ຄັບ ຄັບ. ດຽວເນາະ ດຽວກ່ອນຊິອອກໄປກໍໄປແວະສາວຈ້ອຍ. ໂອ້ ສາວຈ້ອຍລາວຊິມາກາບທາງພະອາຈານເພິ່ນຢູ່. ນັ່ງຖ້ານີ້ກໍໄດ້. ໂອ້ ສາວຈ້ອຍເພິ່ນຊິມາກາບທາງຫຼວງພໍ່ຢູ່ຄັບ. ເອີ້ນຫຼວງພໍ່ແລ້ວກໍແລ້ວ ຊິພະອາຈານກັບຫຼວງພໍ່ ຊິນເດ້ພີ່ນ້ອງນະ ສ່ວນຫຼາຍຊິນພະອາຈານ ເພາະວ່າທາງພະອາຈານເດັ່ນດວງເພິ່ນຂ້າມມາເລື້ອຍນະ ແລ້ວກໍຊິນ ແທ້ຈິງເພິ່ນໃຫ້ເອີ້ນຫຼວງພໍ່ເດ້ເນາະ. ເພິ່ນເອີ້ນຫຼວງພໍ່ ເພິ່ນວ່າເອີ້ນຫຼວງພໍ່ກໍໄດ້. ຫາເຫັນໜ້າແດດຢູ່ເນາະ ລົດກໍຫາກຳລັງກ້ຽງ ກຳລັງເກົາຂຶ້ນແດ່ຈັກໜ່ອຍ ຕັ້ງແຕ່ຝົນຕົກ ກະຈົກລົດກະໄປຖາມແລ້ວພີ່ນ້ອງເນາະ 7,500 ບາດ ພີ່ນ້ອງເອີຍ ກະຍັງບໍ່ໄດ້ມີໂອກາດມີເວລາໄປປ່ຽນໄປໃສ່ ພີ່ນ້ອງເອີຍເນາະ. ໂຕ ໃຫຍ່ເດ້. ຮະ ໄປທ່ຽວໃສ? ໄປກໍໄປແຫຼະ ໄປທ່ຽວ ໂດຍ ໂດຍ ໄປທ່ຽວລົກຫຍ້າຢູ່ນາພຸ້ນ. ພີ່ມານັ່ງພີ້ຕະກູ້ກ່ອນ. ໄປກາບເພິ່ນບໍ່? ກາບເພິ່ນບໍ່? ເອົາ ໄປກາບເພິ່ນ ໄປກາບເພິ່ນ ຈັ່ງມານັ່ງລົມນັ່ງຫຼິ້ນກັນກໍໄດ້. ບໍ່ໄດ້ຜູ້ໄປ ໄປກາບເພິ່ນກັນ ໄປນຳສາວຈ້ອຍເພິ່ນແດ່. ເອົາ ບໍ່ໃຫ້ໜີບ. ບໍ່ໃຫ້ໜີບ ບໍ່ໜີບ ບໍ່ໜີບ ບໍ່ໜີບຊະ ໄປ ໄປ ລະວັງມັນຕູມໃສ່ເອົາ. ໄປ ໄປ ໄປກາບເພິ່ນແລ້ວກ່ອນໄປ. ໄປ ໄປ ທຸຈາກ່ອນ. ຫັ້ນ ໄປທຸຍາ ທຸຈາໃຫ້ເພິ່ນໄວ້ ທຸຈາໄວ້. ໄປ ໄປ ໄປທຸຈາ ໄປ ໄປ ໂດດລົງ ໄປ. ເອີ ຍັງບໍ່ໄປບໍ່? ໄປວຽກບໍ່? ໄປສົ່ງສະການ ໄປເຮືອນດີ. ເຂົ້າແລ້ວແຫຼະ ເຂົ້າໄປນັ່ງ ເຂົ້າໄປນັ່ງກາບເພິ່ນແລ້ວແຫຼະ ໄປລົງເຂົ້າໄປ ໄປທຸຍາໄປ ທຸຍາ ທຸຍາ. ໄດ້ແລ້ວ. ເອົາລົງໄວ້ ເອົາລົງໄວ້. ໂອ້ ແມງຫຍັງອັນນີ້? ແມງຂະໜູນໃຫຍ່. ແມງຂະໜູນໃຫຍ່ ແມງຂະໜູນ ຊ້າງ ກິນນູນ. ສາທຸ ສາທຸ ສະບາຍດີ. ໂດຍ. ບໍ່ໄດ້ໄປທາງໃດບໍ່? ບໍ່ໄດ້ໄປ. ບໍ່ໄດ້ໄປເຮັດງານ ເຊົາໄປເຮັດງານຢູ່ສະຫວັນລະ? ບໍ່ໄດ້ໄປ. ເຫັນໄປເຮັດງານຢູ່ສະຫວັນຕອນນີ້. ໂດຍ ໄປໄດ້ເດືອນໜຶ່ງ. ມັນບໍ່ມ່ວນບໍ່? ບໍ່ສະບາຍ. ເຮັດອີ່ຫຍັງກັນຊຸມື້? ໄປຮັບຈ້າງທົ່ວໄປ. ໂອ້ ມີງານຮັບຈ້າງໄປ ນະ ຫາກິນ. ໄດ້ອອກໄປຂາຍໜໍ່ໄມ້ບໍ່? ຂະຫຍັນເຮັດທຳມາຫາກິນບໍ່ອຶດດອກ ບໍ່ໄດ້ໃຊ້ໄດ້ສອຍ. ສຳຄັນວ່າບໍ່ມີ ບໍ່ຂະຫຍັນນີ້ແຫຼະ. ມັນຊິມາແຕ່ໃສ? ເພິ່ນຂະຫຍັນຫາຢູ່ຫາກິນໃຫ້ແດ່ເນາະ. ຂະຫຍັນປະຢັດອົດທົນ ມັນຕ້ອງມີຄົບ ອົງປະກອບສາມຢ່າງນີ້ລະ ຂະຫຍັນແລ້ວບໍ່ປະຢັດ ມັນກໍຊິເຫຼືອຫຍັງ? ຫາເຊົ້າກິນຄ່ຳເບິດຕິ ຫາເຊົ້າກິນຄ່ຳ ຜູ້ໃດຫາເຊົ້າກິນຄ່ຳ ຫາດຽວນີ້ກິນດຽວນີ້ ເຮົາບັດຫາປຸບກິນປັບເລີຍ ກິນຄ່ຳມັນບໍ່ເຫຼືອນີ້ ບໍ່ປະຢັດ ຫາໄດ້ກິນເລີຍ ຄົນຂະຫຍັນ ຄົນຂະຫຍັນນີ້ ຫາມື້ນີ້ກິນຄ່ຳ ກິນມື້ນີ້ກິນຄ່ຳນຳ ຄັນຄົນບໍ່ຂະຫຍັນ ຫາມື້ນີ້ກິນມື້ນີ້ໝົດມື້ນີ້ ຕອນແລງບໍ່ມີເລີຍ ມັນຂາດອົງປະກອບ ມັນກະໄປບໍ່ລອດຄົນເຮົາ ອີກຢ່າງໜຶ່ງ ຜີມັນສິງຢູ່ ຜີຂີ້ຄ້ານ ຜີໂຕທີຫົກ ຜີທີຫົກ ກຽດຄ້ານການທຳກິນ ມີທັງສິ້ນຫົກຜີ ອັບລີເອີຍ ຜີໂຕທີໜຶ່ງບໍ່ຕ້ອງເວົ້າດອກ ເລື່ອງເຫຼົ້າເລື່ອງຢາປາປີ້ງ ຜີໂຕທີໜຶ່ງ ຜີໂຕທີສອງກະຫາທ່ຽວຫາຫຍັງໄປ ລູກເມຍຊິຢູ່ຈັ່ງໃດ ຜົວຊິຢູ່ຈັ່ງໃດຫັ້ນນາ ຜີທີ່ຫຼິ້ນຕິດທ່ຽວເນາະ ຜີທີ່ຫຼິ້ນຕິດທ່ຽວບໍ່ນີ້? ຜີໂຕທີສາມກໍພຸ້ນແລ້ວ ຜີນ້ອຍຂໍຂະໜົມຍັງພໍ ເບິ່ງການລະຫຼິ້ນ ອີຫຍັງກໍເບິ່ງໝົດທຸກສິ່ງທຸກຢ່າງເນາະ ຜີໂຕທີສີ່ ຄົບຄົນຊົ່ວ ໄປມົວກັບຄົນບໍ່ດີ ຜົນສຸດທ້າຍກໍໄປບໍ່ລອດ ຜີໂຕທີຫ້າຊອບເບິ່ງໜ້າເບິ່ງຫຼັງຢູ່ນັ້ນແຫຼະນະ ຜີຕົວທີຫ້າຊອບຫຼິ້ນມ້າກິລາບັດສາລະພັດໄພ້ ບວກທົ່ວໂປໄຮໂລຊິນ ເຂົາວ່ານີ້ ຜີຕົວທີຫົກກໍຄືເວົ້າຫວ່າງໜຶ່ງນີ້ ກຽດຄ້ານການທຳກິນ ມີທັງສິ້ນຫົກຜີ ອັບລີເອີຍ ເຂົາວ່ານີ້ ແມ່ນຂອງເຂົາເດ້ ຖືກເບິດເນາະ ເວົ້າມາບໍ່ຜິດດອກ ພວກໝູ່ນີ້ເຂົາກອງມາດີແລ້ວ ຜີຕົວທີຫົກແຫຼະຈະຕິດໂຕເຮົາຢູ່ຕອນນີ້ເນາະ ອັນຕະລາຍທີ່ສຸດ ໂດຍ ຂີ້ ຄ້ານ ຄວາມກຽດຄ້ານນີ້ມັນຖືວ່າເປັນອະບາຍະມຸກໂຕແລກເລີຍເດ້ ໂດຍ ໂຕສຳຄັນທີ່ສຸດຂອງຄົນ ຂີ້ຄ້ານເຮັດກິນ ຂີ້ຄ້ານທຳມາຫາກິນ ໂດຍ ຊິບຫາຍໄວວອດແຫຼະ ມີເທົ່າໃດກໍ ນີ້ແລ້ວພີ່ນ້ອງ ມັນກໍເກັບບໍ່ຢູ່ ກິນແຕ່ ຫາເງິນຫາຄຳບໍ່ຢູ່ ກິນແຕ່ຂອງເກົ່າ ກິນແຕ່ໂຕມີ ຫາບໍ່ໄດ້ກິນເລີຍ ກິນໄປເລື້ອຍໆ ມັນກໍໝົດໄປເລື້ອຍໆ ໝົດໄປເລື້ອຍໆ ມັນກໍບໍ່ເຫຼືອແລ້ວ ແຖມກໍຂີ້ຄ້ານນຳເຈົ້າຂອງບັດນີ້ ໂດຍ ເກັບກໍບໍ່ເປັນນຳບັດນີ້ ເອົາ ບໍ່ເຫຼືອ ປະສົມປະສານກັນເລີຍເນາະ ປະສົມປະສານກັນ ມີເທົ່າໃດຊື້ເບິດຕິ ມັນໄມ່ຄົບ ມັນໄມ່ຄົບອົງປະກອບ ເພິ່ນເວົ້າໄວ້ ເພິ່ນວ່າຂະຫຍັນ ປະຢັດ ແລະ ອົດທົນ ໂດຍ ຍາພໍ່ຢູ່ຈັ່ງໃດພໍ່? ມື້ນີ້ໄປສົ່ງສະການ ຮະ? ໄປສົ່ງສະການ ໂດຍ ສົ່ງສະການໃຜໄປ? ບໍ່ ອັນ ໂຍມພໍ່ເຈົ້າແໝ? ຕູ້ພໍ່ເພິ່ນຫັ້ນນະ ຢູ່ເຮືອນ ຢູ່ຢູ່ບໍ່? ໂດຍ ແລ້ວບໍ່ໄດ້ໄປເຮັດງານໝ່ອງໃດບໍ່? ຊ່ວງນີ້ບໍ່ໄດ້ໄປ ເຊົາໄປລົງປູນແລ້ວບໍ່? ຫຼືວ່າໄປເຮັດງານລົງປູນແຕ່ກີ້? ກໍໄປຄືເກົ່າ ແຕ່ຊ່ວງນີ້ເຂົາເຈົ້າບໍ່ໄດ້ເອົາ ແບບວ່າຊ່ວງໃດແບບວ່າຄົນງານເພິ່ນບໍ່ມາແລ້ວເນາະ ຫຼືວ່າແບບງານຫຼາຍເພິ່ນຈຶ່ງເອີ້ນເອົາ ຊ່ວງແດດຮ້ອນ ກ່ຽວເຂົ້າ ໂດຍ ໂດຍ ເພາະວ່າຊ່ວງນີ້ນີ້ຄືມັນຍາມຝົນເນາະ ປູນກໍຊິບໍ່ໄດ້ຂາຍດີປານໃດ ໝູ່ນ້ອງກໍບໍ່ໄດ້ມາ ເຈົ້າ ເປະແນ່ຍາມຝົນພີ່ນ້ອງ ໝູ່ອາໂພນມື້ນັ້ນກໍບໍ່ໄດ້ມາເນາະ ຢູ່ໄທມັນກະ ໄປໄທບໍ່? ໂອ້ ດີແລ້ວ ເອົາ ຕຳໄວ້ ໄດ້ຢູ່ໄດ້ກິນລະ ຂະໜົມບໍ່? ໄປທູນຕາ ອັນ ຫຼວງຕາກ່ອນດູນະ ໄວໆ ຫາເພິ່ນຊິເອົາເງິນໄວ້ໃຫ້ຊື້ຂະໜົມນະ ເງິນຊື້ຂະໜົມ ໄວໆ ໄປທູນຕາຫຼວງຕາກ່ອນໄວ ເອົາ ນີ້ ໂອ້ ທູຈ້າ ທູຈ້າ ນັ່ງລົງຕິ ນັ່ງລົງ ນັ່ງລົງ ນັ່ງລົງກ່ອນ ຍົກມື ຍົກມື ຍົກມືກ່ອນ ອອກມາບໍ່ອັນນີ້ ມາບໍ່? ມາລະ ດຽວພໍ່ເພິ່ນມາແລ້ວຈັ່ງຊິໄດ້ເວົ້າກັນຄຸຍກັນເລ່ນ ໂດຍ ໂດຍ ມາພໍດີເພິ່ນບໍ່ຢູ່ເດ້ ພໍດີວ່າເພິ່ນມີວຽກໄປແດ່ເນາະ ເລັກນ້ອຍ ເສຍຄົນຕາຍກໍໄປ ໂດຍ ງານສົບງານຫຍັງ ໄປແນວນັ້ນແຫຼະເນາະ ດຽວໃຫ້ທາງພະອາຈານເພິ່ນພັກຜ່ອນກ່ອນພີ່ນ້ອງເນາະ ເພາະເພິ່ນກະ ນັ່ງລົດມາໄກ ມາຕັ້ງແຕ່ສະຫວັນເນາະ ຫຼືວ່າເດີນທາງແຕ່ທາງຝັ່ງໄທເນາະ ເພື່ອມາຮອດພີ້ກໍບໍ່ແມ່ນງ່າຍເດ້ພີ່ນ້ອງເນາະ ໃຊ້ເວລາຫຼາຍຊົ່ວໂມງຢູ່ ໃຫ້ເພິ່ນພັກຜ່ອນສາກ່ອນຈັກໜ່ອຍ. ໄປແນວນັ້ນແຫຼະ ເຮົາກໍໄດ້ເນາະ. ສະບາຍດີ ຂອບໃຈຫຼາຍເດີ. ໂດຍ ໂດຍ ມີແຮງເນາະ. ກັບລາທາງຄູເພິ່ນ. ບ້ານນ້ອງນ້ອຍຄືຍັງວ່າ ໄປສາກບ້ານ ມາສຳພາດ ເພິ່ນມາດູໃໝ່ ອ້າວ ຄືວ່າລະເບີດລະເບີດແທ້. ມາສຳພາດເຈົ້າໂຕ ເຈົ້າເຮັດຫຍັງຕິ? ຂ້ອຍບໍ່ໄດ້ໄປນຳ ຂ້ອຍບໍ່ໄດ້ໄປນຳ. ຂ້ອຍເຫັນຄິວເນາະ ມິນລົດ ອັນນີ້ທາງບ່າວວຽດເພິ່ນຖາມເດີພີ່ນ້ອງ ທາງຊ່ອງບ່າວຕ້າ ຢ້ານວ່າເພິ່ນຮູ້ແລ້ວຊິ ດຽວຊິເລົ່າໃຫ້ບ່າວວຽດຟັງ. ຕົ້ນຫຼັກໆເລີຍນັ້ນ ນ້ອງນິວບອກນ້ອງນ້ອຍ ປະເດັນຫຼັກໆເລີຍ ນ້ອງນິວບອກນ້ອງນ້ອຍ ກ່ຽວແກ່ກັບທາງ ມີທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ເພິ່ນຫວັງດີ ເພິ່ນແຊັດມາບອກ ໂດຍ ເພິ່ນຢາກໃຫ້ນ້ອງນ້ອຍນັ້ນໜຶ້ງເຂົ້າໜຶ້ງນ້ຳໃຫ້ພໍ່ຊ່າງຊີ້ນະ ຫຼືວ່າຍາມອ້າຍມາ ຍາມອ້າຍມານູ່ນນີ້ນັ້ນ ລະຢາກໃຫ້ແບບວ່າມີເຂົ້າມີນ້ຳ ໂດຍທີ່ແບບ ໂອ້ຍ ເຂົ້າກໍບໍ່ມີ ໄດ້ຊື້ໄດ້ເອົາມາເອງຊີ້ນະ. ເພາະວ່າເພິ່ນກໍເຂົ້ານ້ຳຜູ້ຫຼັກຜູ້ໃຫຍ່ເພິ່ນກໍຊື້ມາໄວ້ໃຫ້ແລ້ວຊີ້ນະ. ແລ້ວນ້ອງນິວກໍບໍ່ໄດ້ຢາກເວົ້າດອກ ຕອນທຳອິດນະ. ໂດຍ ບໍ່ໄດ້ຢາກເວົ້າດອກ. ບັດນີ້ແຫຼະ ບ່າວຕ້າກໍບໍ່ໄດ້ຊ່າງສັງເກດນະ ແຕ່ວ່າເຫັນຄ່າວໆນະ ບ່າວຕ້າກໍນອນຢູ່ອູ່ເນາະ. ໂດຍ ຄືວ່າໄດ້ຍິນໃນຫູນີ້ ນ້ອຍໆວ່າ ມາລ້າງກຸ້ງບໍ່ ຫຼືວ່າມາແກະກຸ້ງຫຍັງສັກຢ່າງນີ້ແຫຼະ. ນ້ອງນ້ອຍວ່າ ໂອ້ຍ ເຮົາເຮັດບໍ່ເປັນຊີ້ນະ. ກ້າວເລັກໆ ເລີ່ມໄດ້ ເລີ່ມໄດ້. ບ່າວຕ້ານອນໃນອູ່ເດ້ ກໍບໍ່ໄດ້ສັງເກດພີ່ນ້ອງ. ແລ້ວນ້ອງນິວເຄີຍເວົ້າຫຍອກກັນ ລົງປົມໂປຢູ່ແລ້ວຊີ້ນະ ໂດຍທີ່ແບບ ກັບລາວ ນ້ອງນິວລາວກໍອາດຈະຄິດວ່າ ບ່າວພັດໄຊບໍ່ໄດ້ຖ່າຍຄລິບຖ່າຍຫຍັງບໍ່ ຫຼືວ່າ ແຕ່ເພາະວ່າເຄີຍເວົ້າຫູມຶງ ແລ້ວກໍຫຍອກກັນຊີ້ນະ. ໂອ້ຍ ເປັນພະຍາຍິງເຮັດຫຍັງບໍ່ເປັນຊີ້ນະ ມາແຕ່ງເອົາກູ ກູກໍບໍ່ເອົາດອກ ປະມານນີ້ແຫຼະ. ກໍເລີຍໂຕນີ້ແຫຼະ ເປັນຈຸດຊະນວນ ເປັນຈຸດຊະນວນ ຈູດໄຟບຶ້ມຂຶ້ນເນາະ. ແລ້ວກໍສ່ວນບອກນ້ອງນ້ອຍເພິ່ນກໍ ກໍສະໄຕນ້ອງນິວນະ ລາວເປັນຄົນເວົ້າໂປກໆ ເວົ້າຕົງໆຢູ່ແລ້ວຊີ້ນະ ກໍແບບຄົນເວົ້າແບບສຽງອ່ອນສຽງຫວານບໍ່ເປັນ. ໂດຍ ເຮັດໃຫ້ແບບ FC ເພິ່ນນັ້ນແຫຼະ ກໍບໍ່ຕິເພິ່ນບາດນີ້ພີ່ນ້ອງເນາະ. ເພິ່ນ ມັນຫຼາຍຄົນຫຼາຍຄລິບ ບ່າວຕ້າ ຄືບ່າວຕ້າກໍບໍ່ໄດ້ແມ່ນວ່າບ່າວຕ້າດີພີ່ນ້ອງເນາະ. ແຕ່ລະຄົນນະມັນມີຈຸດອ່ອນ ຈຸດແຂງ ຈຸດເສຍ ຈຸດດີເບິດນັ້ນແຫຼະພີ່ນ້ອງເນາະ. ແຕ່ວ່າເຮັດໃດຊັ້ນ ຖ້າເຮົາເລືອກບອກໜ້າກ້ອງ ບັດເປັນອັນວ່າເຮົານີ້ຜິດ ລາວວ່ານ້ອງນິວເນາະ. ແມ່ນໆ ບອກຫຼັງກ້ອງ ບັດເປັນອັນວ່າຄືເຮົານີ້ເມີນເສີຍ ແບບບໍ່ບອກນ້ອງ ບໍ່ບອກນ້ອງ ເນາະ. ແຕ່ວ່າ FC ເພິ່ນວ່າ ບອກໄດ້ ແຕ່ວ່າແບບຄືວ່າເວົ້າແຮງໂພດຊີ້ນະ. ບ່າວຕ້າກໍຈັກຊິວ່າຈັ່ງໃດພີ່ນ້ອງເອີຍ. ເພິ່ນກໍຢາກໃຫ້ຄ່ອຍເວົ້າຄ່ອຍວ່າ ບອກສອນນ້ອງເພິ່ນ. ວ່ານ້ອງນິວລາວວ່າ ໂອ້ຍ ລາວຄົນເວົ້າໂປກໆນະ ກັບນ້ອງນ້ອຍນະ ແບບຄົນລຶ້ງກັນແຫຼະ. ນ້ອງນ້ອຍກໍລຶ້ງກັບນ້ອງນິວ ລຶ້ງກັບເຂົາອ້າຍ ຈົນລຶ້ງຈົນເກີນໄປແຫຼະຊີ້ນະ ລຶ້ງແບບຈົນແບບບໍ່ໄດ້ແບບເກງໃຈກັນນະ. ເວົ້າຫຍອກເວົ້າຫົວ ຫຍອກກັນແບບກັນເອງເລີຍຊີ້ນະ ຄຽດຂະໜາດນັ້ນ. ມ່ວນກັນແບບທຳມະດາສາມັນເນາະ ແບບ ແມ່ນ ບັດ ບໍ່ໄດ້ຖືກັນ. ບັດ FC ເພິ່ນບັດເຫັນ ເນາະ ກໍລຶ້ງເຄີຍ. ບັດ FC ເພິ່ນບັດເຫັນແຕ່ຕອນຖ່າຍຄລິບນະ. ທີນີ້ບັດຄລິບຕໍ່ໄປຫຍັງກໍປົກກະຕິຄືເກົ່ານະ. ນ້ອງນ້ອຍກໍຄືເກົ່າລາວແຫຼະພີ່ນ້ອງເນາະ. ກໍເທົ່ານີ້ອີ່ຫຼີໄດ໋ເລື່ອງລາວນະ. ເອົາ ມີແຕ່ນັ້ນແຫຼະພີ່ນ້ອງເອີຍ ເຂົ້າມຸກເຂົ້າໃຈນຳກັນເດີເນາະ. ຈັ່ງໃດກໍຮັກແພງ ເບິ່ງຊົມໃຫ້ຄືເກົ່າແຫຼະເນາະ. ນ້ອງນ້ອຍ ບ່າວນິວ ບ່າວພັດໄຊ ກໍຄືເກົ່າແຫຼະພີ່ນ້ອງເອີຍເນາະ. ກໍຊິຄ່ອຍປັບປຸງແກ້ໄຂໃນບ່ອນໃດມັນບໍ່ຈົບບໍ່ງາມ ຄຳເວົ້າຄຳວ່າໃດບໍ່ດີກໍຊິຄ່ອຍແກ້ໄຂເນາະ. ເພາະວ່າທາງນ້ອງນ້ອຍ ເພາະວ່າທາງທີມງານ ທາງນ້ອງໆເພິ່ນພີ່ນ້ອງເນາະ ກໍແນະນຳໃຫ້ບ່າວຕ້າບອກແດ່ເດີວ່າຊັ້ນ. ບ່າວຕ້າຄືຊິເປັນຜູ້ຫຼັກຜູ້ໃຫຍ່ ແລ້ວກໍໃຈເຢັນສຸດແລ້ວວ່າຊັ້ນເນາະ. ບ່າວຕ້າກໍບໍ່ຮູ້ຄືກັນວ່າຕົວເອງດີບໍ່ຫຼືບໍ່ດີເນາະ ກໍມີແຕ່ໃຫ້ FC ເບິ່ງຊົມເອົາເອງເນາະ. ເພາະວ່າເຮົາກໍບໍ່ຮູ້ໄດ້ວ່າເຮົາເວົ້າອີ່ຫຍັງຜິດອອກໄປຫັ້ນນະ. ແນວນັ້ນແຫຼະເນາະ. ສະບາຍດີພີ່ນ້ອງ ບາຍບາຍ.